ສະບາຍດີ ສະບາຍດີໝູ່ເພື່ອນ ສະບາຍດີພີ່ນ້ອງ. Hi everybody. Hi my friend. Today I gonna come to talk about the one is the food left over from yesterday from the temple, that the dessert. Yeah. ມື້ນີ້ຂ້ອຍຊິມາເວົ້າເລື່ອງອາຫານທີ່ວ່າຂ້ອຍໄດ້ເອົາມາຕັ້ງແຕ່ວັດເນາະ ເຫຼືອອາຫານວັດ. ອາຫານວັດນີ້ນະ ເຫຼືອນີ້ແຊບໆ ພີ່ນ້ອງ. ມື້ນີ້ກໍຊິມີຂະໜົມແໜບເນາະ ແລ້ວກໍເຂົ້າຕົ້ມ. ເຂົ້າຕົ້ມນີ້ ໂຕນີ້ແມ່ນຂອງຂ້ອຍເຮັດເອງ. ໂຕນີ້ແມ່ນເພິ່ນໄປວັດ ໄປໃນ ເອົາບຸນນຳກັນເນາະ. ໃນຂະໜົມແໜບ ອັນນີ້ຂະໜົມແໜບບ້ານເຮົາເນາະ ຂ້ອຍແກະແລ້ວນີ້ ໜ້າຕາຊິເປັນຈັ່ງຊີ້ເນາະ ຂະໜົມແໜບພີ່ນ້ອງ. ໃຈໝາກພ້າວ ໃຈໝາກພ້າວເພິ່ນຂ້ຽວນັ້ນນະ ບໍ່ແມ່ນຂ້ອຍເຮັດເອງເດີ. ແຊບ ບໍ່ຫວານປານໃດ. ຂ້ອຍມັກບໍ່ຫວານ ແລ້ວກໍມັນໆ. ແຊບເດີພີ່ນ້ອງ. ຂ້ອຍກໍເຮັດຢູ່ ແຕ່ວ່າຊຸດນີ້ຂ້ອຍບໍ່ໄດ້ເຮັດ. ຂ້ອຍບໍ່ຄິດວ່າເພິ່ນຊິເຮັດຂະໜົມແໜບໄປ. ເພື່ອນບ້ານຂອງຂ້ອຍນັ້ນນະ ມາເດີ ມາກິນຂະໜົມແໜບນຳກັນ ແຊບໆ.